ໂອເຄ ຫຼັງຈາກທີ່ເຮົາເທຣດມື້ເຊົ້ານີ້ ເທຣດແບບ ໂອ້ໂຫ ແບບສະຕັອບລອສແບບໂງ່ໆເລີຍ ທັງໆທີ່ມາຕັ້ງສະຕັອບລອສທີ່ຢູ່ນີ້ ຕັ້ງຢູ່ນີ້ເນາະ ປະມານນີ້ແຫຼະເຮົາຕັ້ງ ແຕ່ວ່າຂ້ອຍດັນ ເພາະວ່າກຣາຟນີ້ມັນດັນລົງມາແລ້ວໄງ ຄືໝັ້ນໃຈແລ້ວມັນຈະລົງມາຮອດແຖວນີ້ ແລ້ວກໍເວລາແດງແທ່ງຂຽວຂຶ້ນໄປ ມັນຈະຂຶ້ນມາຮອດແຖວນີ້ ມັນຈະທຸບລົງມາພີ້ ແຕ່ວ່າຂ້ອຍດັນມາເລື່ອນສະຕັອບລອສມາໄວ້ນີ້ ເລື່ອນແບບ ໂອ້ໂຫ ໂຄດຫຼາຍ ຍັງເຫຼືອອໍເດີດຽວ ນີ້ໂຄດຫຼາຍເລີຍ ຂອງແທ້ ເຫັນບໍ່? ໜຶ່ງ ສອງ ສາມ ສີ່ ຖ້າບໍ່ເລື່ອນສະຕັອບລອສປານນີ້ກໍໜ້າຈະກຳໄລຫຼາຍຫຼັກ 20-30 ໂດລາເນາະ. ອັນນີ້ຄືທຶນເຮົາມັນໝົດໄປລະ ເຄຣດິດເຮົາຍັງຕິດລົບຢູ່ປະມານ 4 ໂດລານະ ແປວ່າທຶນເຮົານີ້ໝົດລະ ທຶນເຮົາຍັງເຫຼືອເຄຣດິດຢູ່ ເຫຼືອເຄຣດິດ 16 ໂດລາ ແຕ່ວ່າຕິດລົບໄປລະ 4 ໂດລາ ແຕ່ອັນນີ້ຍັງຖືອໍເດີເຊລຢູ່. ຖ້າແທ່ງນີ້ປິດແດງໄດ້ແຖວນີ້ກໍໜ້າຈະໂອເຄເນາະ ປິດແດງໄດ້ແຖວນີ້ນີ້ ກໍໝັ້ນໃຈແລ້ວວ່າ ໜ້າຈະລົງຕໍ່ໄດ້ຢູ່. ຖ້າເປັນແບບນີ້ນີ້ ໂອ້ໂຫ ຖ້າບໍ່ຜ່ານແທ່ງນີ້ນີ້ ບອກແລ້ວວ່າລຳບາກເນາະ ໜ້າຈະ ອາດຈະຂຶ້ນໄປໄດ້ ຫຼືວ່າອາດຈະລົງມາໄດ້ ແຕ່ກໍບໍ່ຮູ້ນະ ແຕ່ກໍຂໍໃຫ້ປິດແຖວນີ້ເນາະ ນີ້ ຂໍໃຫ້ມາລົງ ມາປິດແຖວນີ້ແຮ່ງດີນີ້ ຫຼືວ່າຈະມາປິດແຖວນີ້ກໍໄດ້ ປິດແບບແທ່ງແດງ ແທ່ງແດງແບບເບິ່ມລະເນີ ແຕ່ປິດແທ່ງແດງນ້ອຍໆຊີ້ກໍ ໂອ້ ອະນາດໃຈ ຢູ່ດີໆວອລຸ່ມກໍມາເນາະ ກໍເລີ່ມລະ ເລີ່ມຕະຫຼາດລອນດອນຊິເປີດລະ ປະມານ 2 ໂມງ ຕະຫຼາດລອນດອນເປີດປົກກະຕິ ແຕ່ຂໍຊິຖ້ານີ້ ອັນທີ່ຈິງເຮົາກໍກຳໄລແລ້ວເດ້ນີ້ນະ ບໍ່ແມ່ນ ເຮົາຖອດທຶນແລ້ວເດ້ນີ້ ຖ້າເຮົາປິດນີ້ ແຕ່ເຮົາຊິຍັງບໍ່ປິດນະ ເຮົາຊິຖືອີກກ່ອນນະ ເພາະວ່າ TP ເຮົາກໍບໍ່ໄດ້ໄກປານໃດເດ້ ປະມານ 800 ພອຍ ໂຕນີ້ກໍ 700 ປະມານນີ້ເລີຍ. ແຕ່ວ່າອໍເດີໜຶ່ງໄປໃສແລ້ວວະ? ເອົ້າ ມັນຄືຫາຍວະ? ໂອ້ ມັນລົບວະນີ້ ມັນລົບໄດ້ນີ້ນະເດ ໜຶ່ງ ສອງ ເອົາ ຂ້ອຍລະງົງວ່າມັນເປັນຫຍັງວະ? ເອົາ ອີກສອງອໍເດີເປັນຫຍັງວະ? ມັນໜ້າຈະສະຕັອບເອົາ ອັນນັ້ນສະຕັອບລອສຫັ້ນແຫຼະ ແຕ່ວ່າຂ້ອຍປິດແລ້ວມື້ກີ້ນີ້ ປິດສອງ. ໂອເຄ ວອລຸ່ມເລີ່ມມາແລ້ວເນາະ ປະມານຈັກ 30 ໂດລາເຮົາຈະປິດເນາະ ເຮົາຈະບໍ່ຖືຍາວ. ອໍເດີທີ່ເຮົາຊິຖືຍາວ ເຮົາຊິຖືໂຕນີ້ ອໍເດີດຽວ ໂຕນີ້ ໂຕລຸ່ມນີ້. ຖ້າຕອນແລງນີ້ເຮົາຄ່ອນຂ້າງທີ່ຈະເຊື່ອໝັ້ນວ່າມັນຈະລົງມາຢ່າງແນ່ນອນ. ຖ້າມັນບໍ່ຂຶ້ນໄປກໍໜ້າຈະລົງມາ ເພາະວ່າມື້ນີ້ມັນກໍບໍ່ມີຂ່າວຫຍັງມື້ນີ້ ມີແຕ່ເຈົ້າຫັ້ນແຫຼະ ມີແຕ່ເຈົ້າແບບໃຫຍ່ໆ ແລ້ວກະເທຣດເດີສ່ວນຫຼາຍວ່າເຂົາຈະມອງກັນຈັ່ງໃດ. ປົກກະຕິແລ້ວຄົນເຂົາຖ້າເຊລຢູ່ນີ້ ເທຣດເດີມືໂປຣເຂົາຖ້າເທຣດ ຖ້າເຊລຢູ່ນີ້ ກະມືບໍ່ໂປຣແດ່ກະຊິຖ້າເຊລແຖວນີ້ ຫຼືວ່າມືບໍ່ໂປຣຄືເຮົານີ້ກໍເຂົ້າລາຄາບໍ່ດີ ເຫັນບໍ່ ເຂົ້ານີ້ປຶບ ເຂົ້າທີ່ແນວຕ້ານເນາະ ເຮົາເຊລທີ່ແນວຕ້ານປຶບ ແລ້ວດັນມັນເຊລຊ່ວງ 20 ນາທີສຸດທ້າຍ ແຕ່ວ່າມັນ 20 ນາທີສຸດທ້າຍນີ້ມັນດັນຂຶ້ນໄປໄງ ແທ່ງເບິ່ມເລີຍ ແທ່ງຂຽວນີ້ບູບຂຶ້ນໄປ ແລ້ວກໍກົດລົງມາ ກົດລົງ ຕ້ອງການໃຫ້ມັນກົດລົງມານີ້ ຢ່າງໜ້ອຍກໍ 2,000 ຈຸດກໍໂອເຄຢູ່ ກໍໜ້າຈະຮອດຢູ່ຕິບໍ່ ເບິ່ງຊົງໜ້າຈະລົງມາເນາະ. ເບິ່ງຈັ່ງໃດຈະລົງມານີ້ ວ່າເບິ່ງ H4 ກ່ອນ ເປັນຈັ່ງໃດ H4 ນີ້ H4 ກະຄ່ອນຂ້າງທີ່ຈະ ໂອ້ຍ ລຳບາກໃຈນະ ເປັນແບບນີ້ລະລຳບາກໃຈ. ຖ້າ H4 ນີ້ປິດຂຽວໄດ້ນີ້ ໂອ້ໂຫ ບອກແລ້ວວ່າລະບົມແທ້ວະ ເຮົາມອງກັນພີ້ແລ້ວເດ້ H4 ນະ. ເຫັນບໍ່ ຄົນເຂົາກໍມອງເຊລກັນຢູ່ນີ້ແຫຼະ H4 ອັນນີ້ຄື H4 ຢູ່ແຖວນີ້ນີ້ ຫຼືວ່າແຖວນີ້ກໍໄດ້ ກໍແຖວນີ້ແຫຼະ ໂຊນນີ້ແຫຼະ. ຈະໃຫ້ມັນຂຶ້ນມາພີ້ກໍ ໂອ້ ຄືຊິຍາກລະ ເບິ່ງຊົງ ເວລາມັນໄຫຼ ມັນໄຫຼຍາວ ທອງຄຳນີ້. ເດເດ້ ເປັນຈັ່ງໃດເດນີ້? ໂອ້ໂຫ ເດນີ້ອະນາດໃຈນະ ເດນີ້ຕ້ອງຂຶ້ນ ຢືນຢັນແລ້ວວ່າຊິຂຶ້ນເດນີ້ນະ. ຖ ຖ້າແທ່ງນີ້ປິດແດງນີ້ ໂອ້ ຕ້ອງເບິ່ງວ່າຕອນແລງວອລຸ່ມຊິຫຼາຍສ່ຳໃດ. ຖ້າມັນຂຶ້ນມາຮອດແຖວນີ້ນີ້ ເຮັດໂຟນີ້ ເດນີ້ ໂອ້ຍ ອະນາດໃຈນີ້ ທຳເປັນເລ່ນໄປ ເຢີະນະນີ້. ນີ້ຂຶ້ນມາຮອດພີ້ປຶບນີ້ ຄ່ອຍທຸບລົງມາພີ້. ຄົນເຂົາມອງເຊວແລ້ວຕິນີ້ນະ. ກໍປະມານນີ້ແຫຼະ. ສ່ວນເຮົາຫຼິ້ນນີ້ ເຮັດວັນນີ້ລະ ໂອ້ຍ 19 ໂດລາ ເມື່ອກີ້ນີ້ວູບລົງມາ 13 ມັນຖອຍກັບໄປລາຍແດງນີ້. ຂໍຢ່າງດຽວນະ ແທ່ງນີ້ຢ່າປິດແດງເນາະ ຢ່າປິດຂຽວ ຂໍໃຫ້ປິດແດງເທົ່ານັ້ນແຫຼະ. ເກືອບລ້າງພອດ ເຢັດເປັດ. ໂອເຄ ຫຼັງຈາກທີ່ແທ່ງຂຽວມັນປິດຈັ່ງຊີ້ ໂອ້ໂຫ ບອກແລ້ວວ່າອະນາດໃຈເນາະ. ເຮົາຊິປ່ອຍມັນເນາະ ເຮົາຊິປ່ອຍມັນ ມັນກໍບວກຢູ່ນີ້ ແຕ່ເຮົາຊິປ່ອຍມັນ. ຖ້າມັນບໍ່ຜ່ານໃສ່ຕົວນີ້ ມັນກະ ຫຼືວ່າຖ້າມັນບໍ່ຜ່ານແຖວນີ້ໄດ້ ກໍມີໂອກາດທີ່ຈະລ່ວງເນາະ. ແຕ່ວ່າຖ້າມັນຜ່ານຕົວນີ້ໄປໄດ້ອີກແລ້ວ ໂອ້ໂຫ ບອກແລ້ວວ່າໄກເນາະ. ເນື່ອງຈາກ H4 ມັນກໍຢືນຢັນແລ້ວວ່າມັນຊິຂຶ້ນໄປໄດ້ ແຕ່ເຮົາຄ່ອນຂ້າງທີ່ຈະໝັ້ນໃຈວ່າຈະໃຫ້ມັນລົງມາແຖວນີ້. ອັນທີ່ຈິງມັນໜ້າຈະ TP ແລ້ວຕິບໍ ແຕ່ວ່າຂ້ອຍຍ້າຍ TP ມາໄວ້ແຖວນີ້. ແຕ່ວ່າເຮົາຕ້ອງການໃຫ້ມັນລົງມາຮອດແຖວນີ້ເນາະ ແຕ່ມັນຊິເປັນຕາມເຮົາຄາດບໍ່ເທົ່ານັ້ນແຫຼະ. ແທ່ງນີ້ຂໍໃຫ້ປິດແດງຍາວໆອີກໜ້ອຍໜຶ່ງເນາະ ແດງຍາວໆແບບປະມານນີ້ເລີຍ. ບອກແລ້ວວ່າສຸດຈັດນະ ຖ້າປະມານນີ້ ປະມານນີ້ກໍໄດ້ນີ້. ກະຫຼັງຈາກນີ້ກໍປ່ອຍມັນກ່ອນ. ໂອເຄ ນີ້ກໍຈະປະມານເກືອບບ່າຍໂມງແລ້ວເນາະ. ມັນຊິໄປຮອດໃສເນາະແທ່ງທຽນນີ້? ມັນຮູ້ສຶກວ່າມັນບໍ່ທົນຟ້າຈັ່ງໃດບຸແຫຼະ ຈິດໃຈ. ບັດເວລາມັນຈະ stop loss ຫຼື stop out ແມ່ນແບບບໍ່ສົນແລ້ວນະ. ເອົາ ມັນຊິ stop ກໍ stop ຊີ້ນະ. ບໍ່ວ່າທຸກຄົນເປັນຄືກັນບໍ່? ແຕ່ເວລາມັນຂຽວໜ້ອຍດຽວ ເອົາແຫຼະ ຢາກປິດລະ. ເປັນຫຍັງຄືບໍ່ທົນເນາະ? ອໍເດີນີ້ບວກຈາກ 30 ທັງໝົດນີ້ໜ້າຈະໂອເຄຢູ່. ອັນທີ່ຈິງມັນບວກຮອດ 20 ຫຼຽນນັ້ນແຫຼະ ແຕ່ເຮົາບໍ່ໄດ້ປິດມັນ ມັນກໍເລີຍບາຍບາຍລະ ໜຶ່ງອໍເດີ ລົບ 6 ໂດລາລະ ລົບເຄຣດິດຂ້ອຍເຫຼືອລົບ 6 ໂດລາລະ ເຫຼືອຢູ່ປະມານເທົ່າໃດວະ 6 ເຫຼືອ 10 ເດີ ປະມານນີ້ແຫຼະ. ແຕ່ວ່າອັນນີ້ມັນບວກ equity ເຫັນບໍ່? Equity ນີ້ປະມານ 25 24 ອັນນີ້ມັນລວມເຖິງກຳໄລ ແລະ ເຄຣດິດເຮົານຳເດ້ ກໍປະມານນີ້. ດຽວຊິຖ່າຍໃຫ້ມັນບວກກ່ອນ. ຖ້າອໍເດີນີ້ລົງມາ TP ນີ້ ເຮົາຊິປິດໃຫ້ໝົດເນາະ. ເຮົາກໍຍັງເຊື່ອໝັ້ນວ່າມັນຈະຂຶ້ນໄປໄດ້. ນີ້ເຫັນບໍ່? ແທ່ງທຽນແບບນີ້ມີໂອກາດຫຼາຍນະ ຂຶ້ນໄປໄດ້ນະ. ຖ້າ H4 ມັນອາດຈະຂຶ້ນມາແຖວນີ້ກໍໄດ້ນີ້ ຂຶ້ນມາຍາວພີ້ ບໍ່ເອົາຕາຍ. ຢູ່ໃສວະນີ້ ເບິ່ງກ່ອນ H1 ພີ້ແຫຼະເນາະເດ ຕົວນີ້ແຫຼະ ໜ້າຈະປະມານນີ້. ຄົນເຂົາຖ້າບາຍກັນທົ່ວໂລກ ໜ້າຈະປະມານນີ້ແຫຼະ. ແຕ່ເຮົານີ້ຫຼິ້ນໄຊເວ. ກົດເຫຼັກຂອງການຫຼິ້ນໄຊເວນີ້ຄືເຂົ້າໄວອອກໄວຫັ້ນແຫຼະ. ການທີ່ເຮົາຖືຍາວໆ ເພື່ອຫວັງໃຫ້ມັນທະລຸ ຫຼືວ່າໃຫ້ມັນໄປຍາວ 3-4,000 ຈຸດ ຫຼືວ່າ 2,000 ຈຸດຂຶ້ນໄປນີ້ ໂອ້ ບອກເລີຍວ່າລຳບາກໃຈເນາະ. ຖ້າເງິນເຮົາບໍ່ຫຼາຍນີ້ລ້າງພອດແນ່ນອນ. ທະລຸໄດ້ບໍ່ລູກພໍ່? ທະລຸແທ່ງຂຽວທີ່ດັນຂຶ້ນມານະ ໜ້າຈະໂອເຄຢູ່ ງາມ ສວຍງາມ. ໂອເຄເນາະ ໜ້າຈະ ຖ້າ TP ໄດ້ໜ້າຈະຮອດ 30 ໂດລາຢູ່. ໂອເຄ ລົງມາ ລົງມາ ລູກພໍ່ລົງມາ ປະມານ 24 25 ໂດລາລະ. ລົງມາໄດ້ບໍ່? ເຮົາກໍບໍ່ຢາກຖືຍາວເດ້ ເນື່ອງຈາກເງິນທຶນເຮົາມັນບໍ່ຫຼາຍເນາະ. ການທີ່ເຮົາຖືຍາວຊີ້ ມັນຄ່ອນຂ້າງທີ່ຈະລຳບາກ. ໂອເຄ ເຮົາຊິປິດຈັກປະມານຈັກສາມອໍເດີເນາະ ແຕ່ວ່າ ເອີຍ ໃຈເຢັນກ່ອນ. ອັນນີ້ມັນຫາກະຍັງບໍ່ໄດ້ເຄິ່ງຊ້ຳເດນີ້. ລົງມາໄດ້ບໍ່? ປິດປຶບນີ້ລ່ວງປັບເລີຍນີ້ ເຊື່ອບໍ່? ມັນມັກເປັນນະຕະຫຼາດນະ ປິດປຶບລ່ວງປັບ. ໂອ້ໂຫ ເວລາຂາບາຍຄືກັນ ປິດປຶບຂຶ້ນປັບ. ໂອ້ ຈິດໃຈເຮົາມັນບໍ່ໄດ້ເດ້. ໂອເຄ ເກືອບຈະ 30 ໂດລາແລ້ວ ເຮົາຈະປິດກັນທັງໝົດເລີຍນີ້. ໂອເຄ ສວຍງາມນະ ສວຍງາມ ສວຍງາມ. ອີກໜ້ອຍດຽວນະນີ້ນະ. ອີກໜ້ອຍດຽວ ອີກໜ້ອຍດຽວ. ໂອເຄ ສວຍງາມ ສວຍງາມ. ປິດ ປິດ ປິດອໍເດີໃຫຍ່ຖິ້ມ. ໂອເຄ ເຮົາຈົ່ງໄວ້ຈັກສອງອໍເດີເນາະ ເຮົາຈະເລື່ອນສະຕັອບລອສມາທີ່ປະມານນີ້ເລີຍ. ກະຄ່ອນຂ້າງທີ່ຈະກຳໄລແລ້ວເດ້ນີ້ ເພາະວ່າຕົ້ນທຶນເຮົາກະປະມານ 16 ໂດລາເນາະ ຕົ້ນທຶນເຮົາ ເຮົາເຕີມຢູ່ປະມານ 16 ປາຍເນາະ. ແຕ່ສິ່ງທີ່ເຮົາຢາກເທຣດຄືມັນສະກຸນເງິນນະ ມັນບໍ່ແມ່ນພວກນີ້ ສະກຸນເງິນກະເລີ່ມບວກລະ. ໂອ້ໂຫ ຈຸດທີ່ເຮົາຢາກເທຣດມັນໄປແລ້ວວະ. ມື້ນີ້ມີຂ່າວ EUR ເດ້ມື້ນີ້ນະ ເອີຍ ບໍ່ແມ່ນ GBP ຕິບໍ? ອໍ EUR GBP ປິດ ທະນາຄານປິດ. ມື້ນີ້ມີ EUR ມື້ນີ້ ເຮົາມາເບິ່ງວ່າສະກຸນເງິນມັນອ່ອນຄ່າບໍ່. ອັນນີ້ເປີດຢູ່ຄອມເດ້ນີ້. JPY ນີ້ຄ່ອນຂ້າງທີ່ຈະແຂງແຮງເນາະ EUR ກໍເລີ່ມທຽບເທົ່າກັບ JPY ແລ້ວ 3 ໂມງເນາະ. ເຄ ສ່ວນທອງຄຳເຮົາກໍຊິປະໄວ້ປະມານສອງອໍເດີເນາະ ບໍ່ຮູ້ວ່າມັນຈະໄປຮອດໃສ. ໃນໃຈກໍຢາກປິດເດ້ ໃນໃຈກໍບໍ່ຢາກປິດ ກໍປ່ອຍມັນໄວ້ນີ້ແຫຼະ. ຄ່ອນຂ້າງທີ່ຈະໂອເຄຢູ່ H4 ນີ້ ມັນເລີ່ມລົງມາລະ. ປ່ອຍມັນກ່ອນ ປ່ອຍມັນກ່ອນ ໜ້າຈະລົງມາຮອດແຖວນີ້ໄດ້ຢູ່ນີ້. ປ່ອຍມັນກ່ອນ ຫຼືວ່າເຮົາ ປ່ອຍມັນຊະເນາະ. ຖືຟ້າໄດ້ຈັກວ່າຊິເປັນຫຍັງ ປົກກະຕິເຮົາກໍຍ້າຍ stop loss ລະ.